ຄລິບນີ້ກໍຫຼາຍຄົນກໍວ່າຖ່າຍເຄື່ອງໃສ່ເຮັດໃສ່ອົວໃຫ້ເບິ່ງເດ້ ເອົາມາຖ່າຍໃຫ້ມາເຕັມໆໃຫ້ເບິ່ງເລີຍເນາະ ກວ່າຊິມີໂອກາດຖ່າຍ. ໂອ້ຍ ປະໄວ້ຢູ່ນອກແລ້ວ ມື້ນີ້ອາກາດໜາວ ສາວຫຍັງກໍເລີຍຍົກເຂົ້າມາເຮັດຢູ່ໃນເຮືອນ. ໃນເຮືອນຄົວມັນຈະແຄບໜ້ອຍໜຶ່ງ ແຕ່ກໍໂອເຄດອກ ມັນໜາວ. ຫຼັງຈາກຄລີນຮຽບຮ້ອຍແລ້ວ ກໍຈະປະມານນີ້ເດີ ເຄື່ອງຈະສຸບເຊີ ສຸບຫົວມັນເຊີ ສຸບທໍ່ມັນເຊີ ປະມານນີ້ກໍຫັນເອົາ ຈັດແຈງໃຫ້ມັນທ່ຽງ ໃຫ້ມັນເຂົ້າທີ່ເຂົ້າທາງ. ອັນນີ້ກໍແມ່ນຄຸໃສ່ນັ້ນເອງ ເຮົາແຊ່ນ້ຳເນາະ ແຊ່ນ້ຳໃຫ້ມັນອ່ອນໆ ໃຫ້ມັນແບບວ່າສຸບເຂົ້າງ່າຍຫັ້ນນະ. ຄັນວ່າເຮົາບໍ່ແຊ່ນ້ຳ ເວລາເຮົາສຸບເຂົ້າທໍ່ມັນຟືດໆ ພີ່ນ້ອງ ຕ້ອງແຊ່ໃຫ້ໄສ້ນີ້ອ່ອນໆກ່ອນ ປະມານນີ້ເນາະ. ໄສ້ນີ້ກໍໄສ້ເຂົາເຈົ້າແຊ່ເກືອນະພີ່ນ້ອງ ເຮົາຕ້ອງລ້າງ ລ້າງກ່ອນ ບໍ່ຊັ້ນມັນເຄັມໄດ໋. ທໍ່ນີ້ກໍຈະຈຸບນ້ຳກ່ອນໃຫ້ມັນລື່ນຫັ້ນນະ ປະມານນີ້ນະ ກໍສຸບໆໆໆ ໄປຫັ້ນນະ ເຮັດໄວເທົ່າທີ່ໄວໄດ້ຫັ້ນແຫຼະພີ່ນ້ອງ. ບາງເທື່ອກໍເສື້ອຖົງມືມັນກໍຢາກມື່ນໜ້ອຍໜຶ່ງ ແຕ່ກໍບໍ່ເປັນເລີຍ. ອັນກໍຊຳນານໄປລະ ເຮັດໄປເລື້ອງໆ ກໍບໍ່ພ້າບໍ່ພັງອີ່ຫຼີດອກ ຂ້ອຍເຮັດເປັນຊີ້ລະເນາະ. ບາງຄົນກໍ ໂອ້ຍ ຈັ່ງແມ່ນລຳຄານ ປ່ນໄປ ວ່າສາວຫຍັງມັດໃສ່ອົວນະ ໂອ້ຍ ຢ່າສູ່ລຳຄອກລຳຄານ ສາວຫຍັງເຮັດແບບມ່ວນໄປບໍ່ເມື່ອຍນັ້ນນະ. ຫຼັງຈາກນັ້ນກໍຍາດໃສ່ໃຫ້ເຕັມພີ່ນ້ອງ. ອັນນີ້ມັນມີສະປີດຮອດ 10 ນະພີ່ນ້ອງ ຄັນ 10 ແລ້ວແມ່ນມັນໄວໆ ມີເທື່ອເຮົາຈົນຢຸດບໍ່ທັນເນາະ. ສະນັ້ນສາວຫຍັງຈະເອົາເປັນເລກ 5 ເນາະ ເບີ 5 ມັນຈະອອກແບບທຳມະດາ ບໍ່ໄວແລ້ວກໍບໍ່ຊ້າ ມັນກໍພໍດີຄັກຫັ້ນນະ. ຫຼັງຈາກນັ້ນກໍສະຕາດ ຫຼືວ່າເຮັດແບບອັດຕະໂນມັດເລີຍກໍໄດ້ ຫຼືວ່າຈະເອົາຕີນຢຽບກໍໄດ້. ສະນັ້ນສາວຫຍັງກໍເລີຍເອົາຕີນແບບດຸນຢຽບຕີນ ຄືເຮົາຫຍິບຈັກນັ້ນນະພີ່ນ້ອງ ເອົາຕີນຢຽບແລ້ວມັນກໍລົງມາແບບນີ້ນະ. ເຮົາຢາກຢຸດ ເຮົາກໍເອົາຕີນຢຽບຂຶ້ນ ແລ້ວມັນກໍຢຸດຈັ່ງຊີ້ນະ ບໍ່ເຮັດແບບອັດຕະໂນມັດເລີຍ ແບບບາງເທື່ອມັນຢຸດບໍ່ທັນ ມັນກໍປູດອອກມາຊີ້ນະ ປະມານນັ້ນ. ເຮົາເຮັດໄປຫຼາຍໆເທື່ອແລ້ວ ຮັກຊຳນານເອງດອກ ປະມານນີ້ເນາະ. ເທື່ອໜຶ່ງກໍເຮັດ ເທື່ອໜຶ່ງໃສ່ມັນຍາວນີ້ ຕູບລົງເທື່ອໜຶ່ງແລ້ວກໍໝົດ ໝົດແລ້ວກໍເຊີເມີ. ແຕ່ວ່າເທື່ອໄດ້ 10 ກິໂລບໍ ຄືວ່າຖັງນີ້ໄດ້ 10 ກິໂລ 10 ກິໂລກໍຖືວ່າຫຼາຍເຕີບເນາະ. ຖ້າເວລາຍັດນີ້ແລ້ວໄວດອກພີ່ນ້ອງ ຄືຕອນກຽມ ກຽມມັນໄດ້ຊອຍນີ້ພີ່ນ້ອງ ມັນລະເຫິງ ເຫິງ ໝົດມື້ໝົດຄືນ ກໍຄືບໍ່ແລ້ວ ບາງເທື່ອສອງມື້ ກຽມເຮັດໃສ່ອົວນະ ບໍ່ຈັກວ່າຊອຍໜັງໝູ ບໍ່ຈັກວ່າຊອຍໝາກເຜັດ ກະທຽມ ອະເລີ. ສາວຫຍັງເປັນຄົນມັກຊອຍເອົາ ທີ່ຈິງບົດເອົາມັນກໍງ່າຍເນາະ ຈັກເປັນເລີກິນອັນບົດແລ້ວບໍ່ມັກ ມັນມົນໂພດບໍ ກໍເລີຍແບບຍັງບໍ່ຖືກເຈີຫັ້ນນະ ກໍເລີຍຢາກເຮັດແບບຕອນເຍີຄະໂລຄະເລຈັ່ງຊີ້ນະ ເຈີມັກຫັ້ນນະ ມັນກໍເລີຍເຮັດໃຫ້ຕົວເອງຊ້າໜ້ອຍໜຶ່ງ ຊ້າກໍຢ່າຊະ ໄດ້ກິນແນວຖືກເຈີສົມເຈີນັ້ນ ກໍເລີຍວ່າຊ້າກໍອົດເອົາຊີ້ນະ ລະຄ່ອຍເຮັດໄປຈັ່ງຊີ້ລະ. ກໍເຮັດແບບໄປ ແບບບໍ່ຊີຣຽສອະເລີນະພີ່ນ້ອງ. ກໍເມື່ອຍຢູ່ໜ້ອຍໜຶ່ງ ແຕ່ກໍບໍ່ເປັນເດີ ຂໍເຮັດໄປ ຟັງເພງໄປ ເຕັ້ນໄປ ມ່ວນໄປ ຫຼິ້ນຕິກຕັອກໄປ ດຽວນີ້ມັນກໍມ່ວນໄປ ມີຄວາມສຸກໄປນະພີ່ນ້ອງ. ຫຼັງຈາກເຮັດແລ້ວ ສາວຫຍັງກໍຈະລີດລົມອອກ ປັກໆໆໆ ປັກ ເພື່ອມັນມີລົມ ເວລາເຮົາມັດມັນຈະງ່າຍເນາະ. ປັກໄປວັດດຽວນີ້ນະ ຫຼັງຈາກປັກແລ້ວກໍເອົາມືລູບໆ ລີດລົມອອກໃຫ້ມັນແໜ້ນ ປະມານນີ້ລະພີ່ນ້ອງ. ເພາະວ່າເວລາໄປມັດມາຈັ່ງປັກວັດດຽວນະ ມັນເສຍເວລາເນາະ ກໍເລີຍປັກສາກ່ອນ ປັກໆ ວັດດຽວ. ຕອນນີ້ລະມັນແລ້ວເລີຍ ໄປຮອດຈັ່ງມັດໆໆ ວັດດຽວເລີຍ ຖ້າເຮັດໄປຕາມແຕ່ລະຂັ້ນຕອນປະມານນີ້ລະ. ຫຼັງຈາກນັ້ນເຮັດໄປເຮັດມາກໍແລ້ວ. ມື້ນີ້ກໍຄືເຮັດຢູ່ປະມານ 250 ພາວ ປະມານນີ້ລະເນາະພີ່ນ້ອງ 100 ປາຍກິໂລ ປະມານນີ້ເດີ. ນີ້ເຮັດແລ້ວ ຫຼັງຈາກນັ້ນກໍມານັ່ງມັດ ຫຼິ້ນຕິກຕັອກໄປ ຮ້ອງເພງໄປ ນີ້ ຈັກແລ້ວຍາມໃດກໍບໍ່ຮູ້ເມື່ອໃດ. ເຮົາເຮັດແບບເຮົາບໍ່ໄດ້ແບບ ບໍ່ໄດ້ຄິດຫຼາຍຫັ້ນນະ ບໍ່ໄດ້ຄິດຫຼາຍວ່າ ໂອ້ ປານໃດຊິແລ້ວເນາະ ປານໃດຊິແລ້ວເນາະ ຄືຄົນ ບໍ່ແລ້ວກໍປົກເອົາໄວ້ ມື້ອື່ນກໍມາກໍມັດຕໍ່ຈັ່ງຊີ້ນະ ບໍ່ໃຫ້ມັນລົມເຂົ້າ ແລ້ວມັນກໍບໍ່ແຂງໃສ່ ແລ້ວມັນກໍຍັງຊຸ່ມຢູ່ ແລ້ວເຮົາກໍມັດງ່າຍ. ນີ້ເຮັດແລ້ວແລ້ວນະ ກໍໄປເພິ່ງລົມ ເພິ່ງລົມໃຫ້ມັນແຫ້ງແລ້ວໜ້ອຍໜຶ່ງ ແລ້ວກໍມາແພັກ ມາແລັບ ປະມານນີ້ເດີ. ນີ້ ຕອນແລັບມັນກໍແໜ້ນດີຢູ່ ຕອນພາກໄປຮອດພຸ້ນ ຈັກມັນອີ່ຫຍັງ ລົມມັນກໍຂວ້າງອອກມາ ແຕ່ກໍບໍ່ເຂົ້າເຈີຄືກັນ. ຕອນແລັບມັນກໍແໜ້ນໜາປະມານນີ້ລະ. 15 ດອນ 15 ດອນ. ໂຕນີ້ເປັນໄສ້ອົວສົ້ມເດີພີ່ນ້ອງເດີ. ຍັງສົ່ງຢູ່ຊຸມື້ຢູ່ເດີ. ເອົາ ໃຜສົນໃຈກໍອິນບັອກເຂົ້າມາໄດ້ເລີຍ. ຂອບໃຈຫຼາຍໆ ຂອບໃຈທຸກຄົນທີ່ຊ່ວຍອຸດໜູນກັນເຂົ້າມາເດີ.